ຊີວິດທີ່ວ່າຊິຢູ່ຕໍ່ໄປນີ້ ຊິເຮັດຈັ່ງໃດຕໍ່ນະ ຊີວິດຖ້າເຂົາມາຍຶດຫັ້ນນະ? ຄັນຊິວ່າເອື້ອຍບໍ່ມີບ່ອນຢູ່ ບໍ່ມີບ່ອນຢູ່ ມີແຕ່ຢູ່ໄປຕາມຈັ່ງຊັ້ນແຫຼະເນາະ. ຄືວ່າດິນນີ້ຖືກຍຶດ ນາງກັບແມ່ນີ້ໄດ້ໄປຕໍ່ກັນຕໍ່ໄປ? ຍັງບໍ່ຮູ້ ຍັງ ແມ່ບໍ່ມີດິນຕັ້ງເຮືອນ. ກະມາປ່ຽນສະຖານທີ່ເນາະ ຕອນນີ້ເຮົາປ່ຽນບັນຍາກາດ ເພາະວ່າ ແມ່ນ ທາງໃນມັນຢາກອາກາດຢາກເອົາໆແດ່ເນາະ. ແມ່ນ ເພາະວ່າອີ່ຕົນເດັກນ້ອຍນີ້ ແນ່ນອນ ຫາຍໃຈບໍ່ຢາກໄດ້ ມັນເອົາບໍ່ຢູ່ພຸ້ນ ມີແຕ່ບັດເດ້ ເຂົານັ້ນເດ້. ມີແຕ່ວ່າເຮົາຊິມາຖາມເລື່ອງຕໍ່ເນາະ ຖາມຕໍ່ເລື່ອງທີ່ ໄປຕໍ່ຈັ່ງໃດລະບັດນີ້? ເວົ້າເລື່ອງເງິນ ເງິນທະນາຄານນີ້ ຕອນນີ້ນີ້ສະແດງວ່າຍັງຕິດໜີ້ຢູ່ 21 ລ້ານເນາະ. ເພາະວ່າມັນມີສອງອັນນັ້ນ ເປັນຄ່າຈຳນັ້ນນີ້ຕິ ຈຳຕົວນີ້ກໍຕ່າງບໍ່? ຕົວນີ້ຕ່າງ ຕົວນີ້ກໍ 22 ລ້ານ ບໍ່ຍັງ ພວກຂ້ອຍເອົາລ້ານໜຶ່ງເອົາ ຢູ່ທະນາຄານບໍ່? ແມ່ນ ນຳອີພຸດ ນຳອີພຸດ. ໂອ້ ແສດງວ່າຕິດໜີ້ຢູ່ນອກເນາະ ບໍ່ແມ່ນທະນາຄານ. ແມ່ນ. ແຕ່ວ່າຕອນນີ້ນີ້ໃຊ້ເພິ່ນໃຊ້ເບິດເທົ່າໃດແຫຼະ? ຍັງບໍ່ທັນໄດ້ໃຊ້ ຍັງບໍ່ທັນໃຊ້ບໍ່? ບໍ່ ອໍ ຍັງບໍ່ທັນໄດ້ໃຊ້ເລີຍພີ່ນ້ອງເອີຍ. ບັດຊິຫາເງິນກະຄ່າລູກນ້ອຍເນາະ ອີ່ແມ່ກະເຖົ້າແລ້ວ ອີ່ນາງນີ້ກະຄ່າລູກນ້ອຍເນາະທຸກຄົນເນາະ. ຄັນຊິວ່າໄປກຣີດຢາງກະເນາະ ບໍ່ມີ ກຣີດຢາງກະຕ້ອງມີຍານພາຫະນະ ຕ້ອງມີລົດໄຖ. ແມ່ນ ອັນນີ້ຄົນຂັບກະບໍ່ມີອີກນີ້ ລົດກະເພແລ້ວ ນີ້ປິ່ນກ້ອງໄປພຸ້ນນີ້ ລົດນີ້ກະໃຊ້ການບໍ່ໄດ້ແລ້ວ. ດິນນີ້ເຂົາກະຊິຍຶດເນາະ ດິນນີ້ກະຍັງບໍ່ຮູ້ວ່າ ເຂົາຢູ່ໃສ ບໍ່ມີບ່ອນຢູ່. ແມ່ນແລ້ວ ຄັນຍຶດຊື່ໆອັນນັ້ນ ຍັງວ່າໃຄແນ່ ຢ້ານເຮືອນນີ້ໝູ່ກະມ້າງອີກ ຢ້ານເຮືອນຕົວນີ້ເຂົາມ້າງເຂົາເຊັນ ມ້າງເຮັດຕໍ່ອີກ ກະໄດ້ເສຍຫຼາຍອີກແຫຼະ. ແມ່ນ ບໍ່ມີໃຜເຮັດອີກ ກະບໍ່ມີໃຜເຮັດອີກ ດິນນີ້ກະເປັນດິນເຂົາອີກ ເອົ້າ ຈຳນຳ. ພວກເຮົາມາຖ່າຍກະບໍ່ມີຫຍັງດອກ ມີແຕ່ວ່າຖ້າແບບມີຜູ້ໃຫຍ່ໃຈບຸນຢາກຊ່ອຍນະ ເພາະວ່າເຮົາເອງກະເປັນສະພານບຸນຫັ້ນນະ ເຮົາກະບໍ່ມີເງິນຄຳຊິມາຝາກມາໃຫ້ນະ ເຮົາກະຢາກຖ່າຍໃຫ້ທຸກຄົນໄດ້ເບິ່ງຫັ້ນນະ. ມີຜູ້ໃຫຍ່ໃຈດີ ແມ່ນ ທັງໄທແລະທັງລາວ ບາງເທື່ອມີຜູ້ທີ່ວ່າຢາກຊ່ອຍເຫຼືອພວກອີ່ແມ່ກັບອີ່ນາງນີ້ນະ ວ່າມັນແມ່ນຄວາມຈິງຫັ້ນນະ ຂໍ້ມູນທີ່ວ່າອີ່ນາງເວົ້າຫັ້ນນະ ບາງເທື່ອເຂົາມີນະ ແມ່ນຄວາມຈິງໃຜຊິເວົ້າ. ແມ່ນ ມັນແມ່ນຄວາມຈິງຫັ້ນແຫຼະຊິເວົ້າ. ເຂົ້າກິນກະຂໍນຳເຂົາເນາະ. ແມ່ນ ແຕ່ລະມື້ນີ້ກະຍັງບໍ່ຮູ້ວ່າລຸກຂຶ້ນມາແລ້ວບໍ່ຮູ້ວ່າຊິເຮັດກິນຫຍັງເນາະ ເພາະວ່າເຂົ້າກະບໍ່ມີ ອາຫານການກິນກະບໍ່ມີ ຕອນນີ້ໄດ້ໃຊ້ເປັນອາຫານປ່າຂອງເຮົາ ແລ້ວກະເຮັດຜັກຫຍ້າຫຍັງມາລວກມາກິນເນາະ ເພື່ອບັນເທົາຊີວິດໃນແຕ່ລະມື້ໃຫ້ມັນຢູ່ລອດປອດໄພ. ໄປຊື້ໝີ່ບໍ່ໃຫ້ພວກອີ່ແມ່ກິນບໍ່? ໄດ້ ໄດ້ ກິນບໍ່ໝີ່? ຊື້ໝີ່ເນາະ. ໄປນະ ໄປ ໄປ. ຈັກໜ່ອຍຊິໄປຊື້ໝີ່ເນາະ ເພາະວ່າບໍ່ມີແນວກິນເນາະ. ຈັກໜ່ອຍດຽວເຮົາກໍຊິອອກໄປຊື້ໃຫ້ ໄປຊື້ໝີ່ ເລັກໆນ້ອຍໆ ພໍໄດ້ບັນເທົາຈັກມື້ສອງມື້. ເພາະວ່າເຮົາເອງກໍບໍ່ແມ່ນຊິ ເຮັດສວນໄຮ່ບໍ່ໄດ້ ກໍຍ່າງ ຂີ່ລົດຕົວເອງຍ່າງ ຍ່າງ ກໍຄືວ່າເນາະ ອາກາດຢູ່ບ້ານຕໍສະໝິງເຮົານີ້ກໍອາກາດແບບຮ້ອນອົບອ້າວ ຮ້ອນຫຼາຍຢູ່ເຊກອງ ແກ່ເນາະ ເວລາໄປແລ້ວຢ້ານແບບຊິເປັນລົມຕາມທາງໄປຄົນດຽວເນາະ ຊິບໍ່ມີໃຜເບິ່ງນຳ. ຊີວິດທີ່ວ່າຊິຢູ່ຕໍ່ໄປນີ້ ຊິເຮັດຈັ່ງໃດຕໍ່ນະ ຊີວິດຖ້າເຂົາມາຍຶດຫັ້ນນະ? ຄັນຊິເວົ້າແລ້ວບໍ່ມີບ່ອນຢູ່ ບໍ່ມີບ່ອນຢູ່ ມີແຕ່ຢູ່ໄປຕາມຈັ່ງຊັ້ນແຫຼະເນາະ. ຄືວ່າດິນນີ້ຖືກຍຶດນີ້ ນາງກັບແມ່ນີ້ຊິໄດ້ຢູ່ໃສຕໍ່ບັດນີ້ຕໍ່ໄປ? ຍັງບໍ່ຮູ້ ຍັງບໍ່ຮູ້ ແມ່ບໍ່ມີດິນຊິຕັ້ງເຮືອນອີກ. ເວົ້າລວມແລ້ວແບບລັກສະນະແບບຢູ່ແບບເລ່ລ່ອນແຫຼະເນາະ. ແບບດິນນີ້ບໍ່ມີຈັກຕອນເລີຍບໍ່? ແບບດິນແບບເອີ້ນວ່າດິນປຸກສ້າງ ຫຼືວ່າ ບໍ່ມີ ບໍ່ມີ ມີແຕ່ດຽວນີ້. ແຕ່ວ່າດິນນີ້ກໍດິນເຂົາເນາະ. ແຕ່ວ່າດິນເຂົາໃຫ້ເຂົາເຈົ້າ ພໍ່ອີ່ແມ່ມາຢູ່. ດິນເລື່ອງດິນຕົວນີ້ຫັ້ນດິນເຮົາເອງ ແຕ່ວ່າຖືກຈຳນຳແມ່ນບໍ່? ໂອ້ ລູກເຂົາຈຳ. ໄປ ມີແຕ່ວ່າເຮົາໄປຊື້ໝີ່ກ່ອນ. ນັບແຕ່ອັນນັ້ນລູກຈາກເຮືອນຫຼັງນີ້ ລາວເຄີຍມາຢາມອີ່ແມ່ກັບຫຼານນີ້ບໍ່? ນັ້ນແຫຼະ ລູກຜູ້ຈຳນຳອັນນີ້ ຈຳນຳ ອັນນັ້ນ ເຄີຍ ແລ້ວມັນມາຢາມ ມາຢາມ ມີເຂົ້ານ້ຳໃຫ້. ໂອ້ ເຂົ້ານ້ຳນີ້ເພິ່ນເອົາມາໃຫ້. ສະແດງວ່າເພິ່ນກໍບໍ່ແມ່ນວ່າເພິ່ນລືມເພິ່ນປະ ເພິ່ນກໍບໍ່ໄດ້ຖິ້ມເນາະ. ເພິ່ນກໍບໍ່ໄດ້ຖິ້ມເນາະ ເພາະວ່າເພິ່ນກໍບໍ່ມີ ເພິ່ນກໍໄດ້ສ້າງ ທຸກຍາກເຮົາແຫຼະ ເອົາລູກເອົາເມຍ ເນາະ ເພາະວ່າລາວກໍໄດ້ສ້າງຄອບສ້າງຄົວມາແລ້ວເນາະ ລາວກໍໄດ້ເບິ່ງລູກເບິ່ງເຕົ້າຂອງລາວເອງ ແລ້ວກໍຄອບຄົວຂອງລາວເນາະ ແລ້ວກໍອີກໜຶ່ງສ່ວນແບ່ງ ລາວກໍຈະໄດ້ມາແບ່ງທາງແມ່ເພິ່ນ ແລ້ວກໍທາງອີ່ຫຼ້າຂອງເພິ່ນເນາະ. ອັນນີ້ແມ່ນວ່າເພິ່ນໄດ້ປະຖິ້ມບໍ່ແມ່ນເນາະ ເພາະວ່າເພິ່ນເຮັດຈັ່ງຊີ້ກໍເພື່ອຫຼຸດຜ່ອນໃຫ້ຄອບຄົວໃຫ້ຢູ່ດີມີສຸກ ພໍກິນພໍຢູ່ນະ ແຕ່ວ່າຕອນນີ້ກໍເລີຍພລິກ ເປັນວ່າຈັ່ງໃດແຫຼະ ຊີວິດ ໄດ້ລະຫຼາຍ ແຕ່ວ່າຕອນນີ້ນີ້ກໍເລີຍວ່າ ຢູ່ແຫຼະ ໄປໄປມາ ເສດຖະກິດຕອນນີ້ມັນບໍ່ດີ ກໍເລີຍວ່າຕອນນີ້ກໍເລີຍວ່າເປັນໜີ້ເຂົາເນາະ ກໍໄດ້ ເພາະວ່າເຮືອນຫຼັງນີ້ ແລ້ວກໍດິນຕອນນີ້ເນາະ ໄດ້ຖືກຈຳນຳໃຫ້ທາງທະນາຄານເນາະ ປະມານ ຕອນນີ້ຍັງຕິດໜີ້ຢູ່ປະມານ 22 ລ້ານ. 22 ລ້ານ ໂອ້ ຈັກຊິຫາເງິນແຕ່ໃສແລ້ວນີ້ ຖ້າຕາຍກໍບໍ່ໄດ້ດອກ. ແມ່ນແຫຼະ ໂຕ 22 ລ້ານນີ້ສະເພາະອັນນັ້ນທະນາຄານເນາະ ແຕ່ວ່າຍັງອີກ 10 ລ້ານຕິດໜີ້ຢູ່ໃນບ້ານ ແຕ່ບໍ່ຮູ້ວ່າຊິຫາມາຈາກໃສຊິມາໃຊ້ເນາະ ເພາະວ່າດິນດອນຕອນຫຍ້າກໍບໍ່ມີຕອນນີ້ ເພາະວ່າເຮືອນຫຼັງນີ້ກໍເປັນເຮືອນ ເປັນດິນຂອງເຂົາໃນຕອນນີ້ ແຕ່ຍັງບໍ່ຮູ້ເທື່ອວ່າຊີວິດຕໍ່ໄປອະນາຄົດນີ້ ພໍ່ແມ່ກັບອີ່ຫຼ້າຊິຢູ່ຈັ່ງໃດເນາະ ສົມມຸດວ່າທາງການເມືອງ ຫຼືວ່າທາງກະຊວງເພິ່ນລົງມາຍຶດດິນຕອນນີ້ ແຕ່ວ່າຍັງບໍ່ຮູ້ວ່າເພິ່ນຊິຢູ່ໄດ້ຈັ່ງໃດເນາະ. ຈັກເຂົາຊິຍຶດຈັກບໍ່ ແລ້ວຢ້ານແບບເຈົ້າຂອງຜູ້ທີ່ວ່າພວກອີ່ແມ່ຢືມເງິນຫັ້ນແຫຼະຊິມາຍຶດ. ຕົວນັ້ນຫັ້ນແຫຼະ. ເອົາ ຕົວນັ້ນກໍຍຶດຢູ່ ຕົວ 22 ລ້ານ ຕົວນັ້ນແຮ່ງ ຜູ້ນັ້ນແຫຼະຊິມາຍຶດ. ທະນາຄານ ທະນາຄານຫັ້ນບໍ່ໄດ້ຈຳດິນອີ່ຫຍັງ. ບໍ່ໄດ້ຈຳເນາະ. ບໍ່ ແຕ່ເຂົາຢືມຊື່ໆ ກູ້ຢືມຊື່ໆເດ້ ເຂົາມາຊ່ວຍ ເຂົາວ່າຊ່ວຍຄົນຍາກ ບໍ່ໄດ້ຢາກຢືມກໍຢືມ ເຂົາວ່າ ຢືມຫັ້ນເປີເຊັນບໍ່ໄດ້ໄລ່ບໍ່ ເປີເຊັນ ໄລ່ເປີເຊັນ ເປີເຊັນເຂົາໄລ່ ອັນໃດເຈົ້າໄດ້ເຈົ້າໃຫ້ ເຂົາວ່າ. ໂອ້ ແບບນັ້ນເນາະ. ອັນນີ້ນີ້ຍາກແລ້ວ ເປີເຊັນນີ້ໜ້າຈະເພີ່ມຂຶ້ນແລ້ວ ຕາມເບິ່ງ ເພາະວ່າເສດຖະກິດເຮົາຕອນນີ້ບໍ່ມີດິນຊິປູກສ້າງກໍບໍ່ມີເນາະ ຄົນທຳມາຫາກິນໃນແຕ່ລະມື້ເນາະ. ເຫື່ອແຮງ ເຮົາກໍເຖົ້າ ໂອ້ ລູກກໍ ລູກກໍຍັງນ້ອຍນີ້ ຍັງມີຫຼານນ້ອຍອີກຜູ້ໜຶ່ງເນາະ. ອັນລູກຜູ້ຊາຍທີ່ໄດ້ອີກ ແຮ່ງລູກຜູ້ຍິງ. ແມ່ນ ເພາະວ່າ ເປັນຊາຍຍັງດອກ ເສົາຫຼັກຂອງບ້ານນີ້ບໍ່ມີແລ້ວເນາະ ຕອນນີ້ມີແຕ່ຜູ້ຍິງເນາະ ເຮັດວຽກໜັກກໍບໍ່ໄດ້. ໄປ ມີແຕ່ແນວນັ້ນແຫຼະ ໄປຊື້ໝີ່ກ່ອນ ແລ້ວກໍ ມີແລ້ວຈະມາຕໍ່. ໂອເຄ ໄປເນາະ ມີແຕ່ນີ້ເນາະ ໄປຊື້ໝີ່ກ່ອນ ໄປ. ດຽວເດີ.